ປັນຫຍັງຄືຢາກໄດ້ຄົນໄທ? ບາງຄົນກະຮັກແທ້ ມັນບໍ່ຄືຄົນມົ້ງ. ບໍ່ຄືຄົນມົ້ງ. ແມ່ນ. ລອງເບິ່ງເນາະ. ບໍ່ມີເມຍນ້ອຍເມຍໃຫຍ່. ສຸຂີໝັ້ນສະເໝີໝັ້ນຄືເກົ່າ, ຄວາມທຸກຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ຢ່ານອນຕື່ນສາຍ, ຢ່າອາຍທຳກິນ, ຢ່າໝິ່ນເງິນນ້ອຍ, ຢ່າຄອຍວາສະໜາ. ສະບາຍດີ. ສະບາຍດີທຸກຄົນ, ນ້ອງຊື່ເນນີ. ນ້ອງຊື່ເນນີ. ແມ່ນ. ຢູ່ບ້ານໃດເນາະ? ຢູ່ບ້ານທົ່ງແສນ. ເມືອງໃດ? ເມືອງຄຳເກີດ. ແຂວງໃດ? ແຂວງບໍລິຄຳໄຊ. ມື້ນີ້ນ້ອງສາວມາເປີດໃຈ ຫຼືວ່າເປີດປະຫວັດເນາະ? ເປີດປະຫວັດ. ຊິມາຖາມຊື່ແສ້ລຽງນາມນະຄັບຜົມ. ໄດ້ຂ່າວວ່າເຜົ່າມົ້ງມີສາມຊົນເຜົ່າແມ່ນບໍ່? ແມ່ນ. ເຜົ່າໃດແດ່? ມີເຜົ່າມົ້ງ ແລ້ວກະເຜົ່າລາຍ ແລ້ວກະເຜົ່າຂຽວ. ມົ້ງລາຍ, ມົ້ງຂາວ, ມົ້ງຂຽວ. ແມ່ນ. ເອົາຈື່ໄວ້ເດີພີ່ນ້ອງເດີ. ສ່ວນນ້ອງນີ້ຢູ່ຊົນເຜົ່າໃດ? ຊົນເຜົ່າຂາວ. ມົ້ງຂາວ. ມົ້ງຂາວ. ແມ່ນ. ມົ້ງຂາວ ສຳພໍຜິວຂາວເນາະ. ແມ່ນ. ກິນຫຍັງຄູ່ມື້ນີ້ຄືງາມແທ້? ກິນ ຕົ້ມຜັກ. ຕົ້ມຜັກ. ແກງໜໍ່ໄມ້ ກິນຢູ່ບໍ່ແກງໜໍ່ໄມ້? ກິນ. ມາເປີດໃຈເປີດປະຫວັດຄັ້ງນີ້ນະຄັບຜົມ. ນ້ອງສາວຍັງຮຽນຢູ່ບໍ່ຕອນນີ້ນະ? ຮຽນຢູ່. ຍັງຮຽນຢູ່ເນາະ. ແມ່ນ. ຍັງຮຽນຢູ່ກະງາມນະຄັບພີ່ນ້ອງ. ອັນນີ້ຮຽກວ່າຊຸດຊົນເຜົ່າຫຍັງ? ຊົນເຜົ່າມົ້ງຂາວ. ມົ້ງຂາວເນາະ. ແມ່ນ. ມັນຄືລາຍແທ້ຊະນີ້ ບໍ່ແມ່ນມົ້ງລາຍບໍ? ມົ້ງຂາວອັນນີ້. ລາວເຮົາມົ້ງຂາວ ແຕ່ຊຸດນະມົ້ງລາຍ. ແມ່ນ. ອໍ ຊຸດນີ້ເປັນມົ້ງລາຍເນາະ ມັນລາຍ ມັນຫຼາຍ. ໂດຍ ປົກກະຕິນີ້ມົ້ງຂາວມັນຊິຊຸດແບບລຽບໆເນາະ. ແມ່ນ. ນ້ອງເນນີ ຕອນນີ້ຍັງໂສດບໍ່? ໂສດ. ໂສດ. ມີຄົນຈີບຢູ່ບໍ່ນີ້? ຍັງບໍ່ມີ. ຍັງບໍ່ມີເນາະ. ແມ່ນ. ຖ້າຜູ້ບ່າວຝັ່ງໄທມານີ້ ເປີດໃຈຢູ່ບໍ່? ເປີດ. ເປີດເນາະ. ແມ່ນ. ທາງອາເມລິກາ ຢູໂຣບເດ? ເປີດຄືກັນ. ເປີດຄືກັນ. ແມ່ນ. ບໍ່ຢ້ານບໍ່ຝຣັ່ງ? ຮະ? ຢ້ານ. ຢ້ານ. ແມ່ນ. ໂຕໃຫຍ່ໆຢ້ານເດ້ເນາະ. ແມ່ນ. ມັກຜູ້ບ່າວທາງຝັ່ງໄທຝັ່ງລາວຫັ້ນແຫຼະເນາະ. ແມ່ນ. ຕອນນີ້ນ້ອງອາຊີບຫຍັງ? ອາຊີບນັກຮຽນ. ນັກຮຽນ. ແມ່ນ. ແລ້ວກະ ປູກສວນບໍ່? ປູກ. ຢູ່ເຮືອນເຮັດຫຍັງແດ່? ຢູ່ເຮືອນ ໄລ່ມາເລີຍ. ເຮັດວຽກບ້ານ ແລ້ວກະຫຼາຍວຽກຢູ່. ຫຼາຍວຽກຢູ່. ແມ່ນ. ສວນເດ ປູກສວນຫຍັງ? ປູກສວນມັນຕົ້ນ ແລ້ວກະສາລີ ໝາກຖົ່ວດິນ ແລ້ວກະ ສາລີ ໝາກຖົ່ວດິນ ປູກເຂົ້າ. ປູກເຂົ້າ. ແມ່ນ. ໄດ້ຫຼາຍແທ້ບໍ່ເຂົ້າເຈົ້າ ປີໜຶ່ງຈັກເປົາ? 100 ປາຍເປົາ. ໂອ້ 100 ປາຍເປົາ. ຢູ່ເຮືອນຈັກຄົນຄືເຮັດໄຫວນ້ອງລະ? ປະມານຫົກຄົນ. ປະມານຫົກຄົນ. ຫົກຄົນຫຼືຫົກຄົມ? ຫົກຄົມ. ຫົກຄົນ. ສາວລາວສູງເພິ່ນເວົ້າບໍ່ຢາກຂອດປານໃດເນາະພີ່ນ້ອງເນາະ. ພາສາລາວສູງແມ່ນບໍ່ນີ້ນະ? ແມ່ນ. ພາສາລາວສູງນີ້ຄົນງາມເອີ້ນວ່າແນວໃດ? ຕູໃນຍົງເກົ້າ. ຍົງເກົ້າ. ແມ່ນ. ນີ້ຄືຍົງເກົ້າແທ້. ຂອບໃຈເດີ. ໂອ້ ຖ້າຜູ້ບ່າວຝັ່ງໄທມັກນີ້ ມາຫຼິ້ນນຳໄດ້ບໍ່? ໄດ້. ແບບເພິ່ນຂ້າມຝັ່ງມາຫຼິ້ນນີ້ເນາະ. ໂດຍ. ມາຫຼິ້ນມາລົມນຳກັນເນາະ. ເອົາສະເພາະຄົນໂສດບໍ່? ຄົນມີລູກມີເມຍບໍ່ເອົາບໍ່? ເອົາສະເພາະຄົນໂສດ. ໂອ້ຍ ເສຍໃຈແລ້ວບາດນີ້ນະ ອ້າຍບ່າວເດດ. ເອົາ ຟັງໄວ້ນະຄັບຜົມ FC ຝັ່ງໄທ ຜູ້ໃດຄົນໂສດນະຄັບຜົມ ເພິ່ນເປີດໃຈນະຄັບຜົມ ຄຸຍໄດ້ລົມໄດ້ເນາະ. ແມ່ນ. ມາເບິ່ງໃຈກັນກ່ອນເນາະ. ໂດຍ. ມາເບິ່ງນິໄສໃຈຄໍເນາະ ນ້ອງຫຼ້າເນາະ. ແມ່ນ. ນີ້ແຫຼະ ຕິດຕໍ່ທາງອ້າຍບ່າວເດດ ຊິພາມາຫຼິ້ນມາລົມໄດ້ນະຄັບ. ເຮັດກັບເຂົ້າໄທເປັນບໍ່? ເຮັດກັບເຂົ້າເປັນບໍ່? ບໍ່ຄ່ອຍເປັນ. ກັບເຂົ້າໄທບໍ່ເປັນ ເປັນແຕ່ກັບເຂົ້າມົ້ງ. ແມ່ນ. ດຽວໃຫ້ນ້ອງຝົນຖາມຕໍ່ເດີ. ກັບເຂົ້າໄທນ້ອງເຮັດເປັນບໍ່? ເປັນບາງຢ່າງ. ບາງຢ່າງ. ແມ່ນ. ແມ່ນຫຍັງແດ່? ມີຫຍັງແດ່? ມີແກງໜໍ່ໄມ້ ແລ້ວກະຕົ້ມໄກ່. ຕົ້ມໄກ່. ແມ່ນ. ອາຫານມົ້ງເດ? ອາຫານມົ້ງກະເປັນ. ເປັນໝົດບໍ່? ເປັນໝົດ. ແມ່ນ. ສ່ວນມາກຄົນມົ້ງເຂົາກິນເຂົ້ານີ້ເມນູໃດ? ເມນູສ່ວນຫຼາຍກະຈະແມ່ນຊີ້ນໝູກັບຜັກຂຽວ. ຕົ້ມໃສ່ຜັກ. ແມ່ນ. ຜັກຂຽວ. ຕົ້ມໃສ່ຜັກຂຽວ ແມ່ນ. ກິນກັບເຂົ້າເຈົ້າ. ແມ່ນ. ມັກຂະໜາດ. ມັກ. ມັກ. ເປັນອາຫານທີ່ແບບເພິ່ນນິຍົມເນາະ. ແມ່ນ. ໄປທາງໃດກະເຫັນແຕ່ເພິ່ນກິນຕົ້ມຜັກ. ແມ່ນ. ຕົ້ມຜັກຂຽວ ຜັກຫຍັງກະຕົ້ມເນາະ ເປັນນ້ຳຊຸບຫັ້ນນະ. ແມ່ນ. ແລ້ວອາຫານໄທນີ້ເດ ນ້ອງຢາກກິນຫຍັງທີ່ສຸດ? ຮູ້ຈັກບໍ່? ຢາກກິນຕົ້ມໄກ່. ຕົ້ມໄກ່. ແມ່ນ. ເອົ້າ ຢູ່ລາວກໍມີເດ້ຕົ້ມໄກ່. ມັນລົດຊາດບໍ່ຄືກັນບໍ່? ມັນບໍ່ແຊບຄືອາຫານໄທ. ອໍ ຄືຕົ້ມໄກ່ໄທ. ເອົ້າ ຕົ້ມໄກ່ໄທກໍຕົ້ມຄືກັນນີ້ລະ ຫຼືວ່າອັນຕົ້ມໄກ່ທາງພີ້ເພິ່ນໃສ່ຫຍັງແດ່? ຍັງບໍ່ຮູ້. ບໍ່? ແມ່ນ. ສະເປັກຜູ້ຊາຍ. ສະເປກຂອງຜູ້ຊາຍນີ້ ນ້ອງນີ້ ຖ້າອະນາຄົດຂ້າງໜ້າເນາະ ແມ່ນ ຖ້າມີຄົນນ້ອງມັກນີ້ ນ້ອງມັກຄົນແບບໃດ? ບໍ່ມີສະເປັກ ຖ້າຈິງຈັງແລ້ວກໍຮັກແທ້ລະ ຮັກ. ຈິງຈັງກໍຮັກແທ້. ແມ່ນ. ບໍ່ໃຫ້ຮັກຫຼິ້ນ. ແມ່ນ. ອາຍຸເດ ເອົາຈັກປີ ຮອດຈັກປີ? ບໍ່ຈຳກັດ. ບໍ່ຈຳກັດ. ແມ່ນ. 60 ປີເດ? ບໍ່ ຮະ ບໍ່ເອົາ. ບໍ່ເອົາ. ແມ່ນ. ເອົາເທົ່າໃດ? 50 ລົງມາ? ພໍໄດ້. ອໍ ພໍໄດ້. ໄວລຸ້ນນີ້ເດ ມັກຢູ່ບໍ່? ບໍ່ ບໍ່ຄ່ອຍມັກ. ບໍ່ມັກ. ແມ່ນ. ມັກຄົນຜູ້ໃຫຍ່ກວ່າ. ແມ່ນ. ອໍ ມັກຄົນມີອາຍຸມາກກວ່າເນາະ. ບໍ່ມີສະເປັກເນາະ ຄືແບບໃດໄດ້ໝົດ. ແມ່ນ. ແຕ່ວ່າຂໍແຄ່ຮັກນ້ອງຈິງ. ແມ່ນ. ຮັກດຽວ. ແມ່ນ. ເນາະ. ຜູ້ບ່າວທາງຄົນມົ້ງນຳກັນເດ ມັກຢູ່ບໍ່? ມັກຢູ່. ມັກ. ແມ່ນ. ໂຕນີ້ໂສດແທ້ບໍ່? ໂສດແທ້. ເອົ້າ ຜູ້ຄົນມົ້ງບໍ່ມາຈີບບໍ່? ມັນກໍມີຢູ່ ແຕ່ວ່າບໍ່ຄ່ອຍມັກ. ບໍ່ຄ່ອຍມັກ. ແມ່ນ. ເປັນຜູ້ບ່າວມົ້ງເນາະ. ແມ່ນ. ແບບພາສາ ເວົ້າພາສາດຽວກັນເນາະ. ແມ່ນ. ຈີບລົມກັນທາງໃດ? ທາງເຟສບຸກ? ທາງເຟສບຸກ ແລ້ວກໍທາງວອດແອັບ. ວອດແອັບ. ແມ່ນ. ຄົນບ້ານໃດ ເອື້ອຍຖາມໄດ້ບໍ່? ຜູ້ບ່າວທີ່ລົມນະ. ຫຼັກ 20. ຫຼັກ 20. ແມ່ນ. ໄປເຈີກັນຢູ່ໃສ? ເຈີກັນຕອນກິນເຈຍ. ອໍ ຫາ ເປັນຫຍັງຕອນນີ້ນ້ອງຄືບໍ່ລົມເພິ່ນ? ເພິ່ນຫຼາຍໃຈ. ອໍ ນ້ອງເລີຍບໍ່ມັກ. ແມ່ນ. ກໍເລີຍເປີດໃຈຮັບຄົນອື່ນ. ແມ່ນ. ໂອ້ ກັບຄົນເກົ່ານະເລີກລາກັນແລ້ວເນາະ. ແມ່ນ. ແບບແຄ່ຄົນຄຸຍເນາະ ແມ່ນບໍ່? ແມ່ນ. ແຄ່ຄົນຄຸຍ. ຕອນນີ້ນ້ອງນ້ຳໜັກເທົ່າໃດ? 40. 40. ແມ່ນ. ສ່ວນສູງເດ? 146. 146. ແມ່ນ. ແມ່ນບໍ່? ແມ່ນ. ອໍ ກະບໍ່ສູງປານໃດເນາະ. ແມ່ນ. 146. ສະຖານທີ່ຢູ່ເມືອງລາວນີ້ ນ້ອງເຄີຍໄປທ່ຽວບ່ອນໃດ? ເຄີຍໄປທ່ຽວບຸນກິນຈຽນຢູ່ວຽງ ແລ້ວກະຢູ່ຫຼັກ 20. ຢູ່ຫຼັກ 20. ແມ່ນ. ຢູ່ວຽງມີບໍ່? ມີ. ອໍ ໄປກິນຈຽງນີ້ໄປເພື່ອຫຍັງ? ໄປເພື່ອຄວາມມ່ວນ ແລ້ວກະເປັນ ໄປຫາຄູ່ແມ່ນບໍ່? ແມ່ນ ໄປຫາຄູ່ ແລ້ວກະຄວາມມ່ວນ ແລ້ວກະເປັນ ໄປຄວາມມ່ວນ ເອກະລັກຂອງເຜົ່າມົ້ງ. ອໍ ແມ່ນ. ເປັນເອກະລັກຂອງເຜົ່າມົ້ງ. ແມ່ນ. ຕ້ອງໄປແມ່ນບໍ່? ແມ່ນ. ໄປກັບໃຜ? ໄປກັບເອື້ອຍ ຫຼືວ່າຄອບຄົວ. ໄປກັບເອື້ອຍ ຫຼືວ່າຄອບຄົວ. ແມ່ນ. ເຮົາໄປກິນຈຽງນີ້ ເຮົາໄດ້ຜູ້ບ່າວມາຢູ່ບໍ່? ບໍ່. ບໍ່ຖືກໃຈ ຫຼືວ່າເຮົາແຄ່ໄປຫຼິ້ນ? ແຄ່ໄປຫຼິ້ນ. ບາງຄົນເພິ່ນກໍໄປຫາຄູ່ເນາະ. ແມ່ນ. ຖ້າໂຊກດີກໍໄດ້ຄູ່ມາ ແມ່ນບໍ່? ແມ່ນ. ແລ້ວສະຖານທີ່ຢູ່ໄທເດ? ໄທເຄີຍໄປຢູ່ບໍ່? ບໍ່ ບໍ່ເຄີຍໄປ. ແມ່ນ. ຢາກໄປຢູ່ບໍ່? ຢາກ. ຢາກໄປໃສ? ຢາກໄປ ບ່ອນໃດ? ໄປໃສກໍໄດ້ທີ່ມັນມີວິວງາມໆ ຢາກໄປຫຼິ້ນໄທ. ຢາກໄປຫຼິ້ນໄທ. ແມ່ນ. ເຄີຍເບິ່ງໃນໂທລະສັບຢູ່ບໍ່? ເຄີຍ. ຫວ່າງໃດ? ກຸງເທບ? ແມ່ນ. ພັດທະຍາເຄີຍໄປບໍ່? ບໍ່. ໄປທະເລນະ? ບໍ່ເຄີຍ. ຢາກໄປບໍ່ທະເລ? ຢາກໄປ. ເອົາ ຜູ້ບ່າວຄົນໃດຢາກພາເພິ່ນໄປຫຼິ້ນທະເລກະມາຊວນນ້ອງເນນີໄປເດີພີ່ນ້ອງເດີ. ເນນີເນາະ ນ້ອງຢາກໄປທ່ຽວໄທເນາະ. ແມ່ນ. ຖ້າມີໂອກາດກໍຢາກໄປ. ແມ່ນ. ແລ້ວຜູ້ບ່າວໄທນີ້ເດ ມັກຢູ່ບໍ່? ມັກ. ໄດ້ຂ່າວວ່າເພິ່ນເວົ້າວ່າ ຢາກໄດ້ໜຸ່ມໄທ. ແມ່ນ. ເປັນຫຍັງຄືຢາກໄດ້ຄົນໄທ? ບາງຄົນກະຮັກແທ້ ມັນບໍ່ຄືຄົນມົ້ງ. ບໍ່ຄືຄົນມົ້ງ. ແມ່ນ. ລອງເບິ່ງເນາະ. ບໍ່ມີເມຍນ້ອຍເມຍໃຫຍ່. ໂອ້ ຄົນມົ້ງນີ້ມີບໍ່? ມີ. ມີເມຍນ້ອຍເມຍຫຼວງ. ເພາະວ່າມັນເປັນປະເພນີບໍ່? ແມ່ນ. ມັນບໍ່ຜິດເນາະ. ແມ່ນ. ເຂົາສາມາດມີໄດ້. ແມ່ນ. ບໍ່ຜິດແຕ່ຄຽດ. ແມ່ນ ເຂົາ ອາດຊິຄຽດ ອາດຊິນ້ອຍໃຈ. ເຂົາ ແມ່ນ ຄົນມົ້ງນີ້ສາມາດມີໄດ້ ເພາະວ່າເປັນຮີດເປັນຄອງ ເປັນປະເພນີເພິ່ນ. ແມ່ນ. ນີ້ແຫຼະສາເຫດທີ່ເພິ່ນວ່າຢາກໄດ້ປະເພນີແບບໄທເນາະ. ຄົນມົ້ງມັນມີເມຍສອງ ເມຍສາມ ເມຍສີ່ໄດ້ ເພິ່ນເວົ້ານະ. ແມ່ນ ແຕ່ບາງຄົນເຂົາກໍມີ ຄົນດຽວ. ແບບອ້າຍມີບໍ່ໄດ້ບໍ່ ຈັກເມຍສອງເມຍສາມ? ນ້ອງກໍເລີຍມັກຄົນໄທ. ແມ່ນ. ປະມານນັ້ນເນາະ. ເອີຍ ບຸກ ປ່າ ໄດ້ຂ່າວວ່າຄົນມົ້ງນີ້ຫັ້ນ ເພິ່ນເອົາຜົວຕັ້ງແຕ່ອາຍຸ 14 ປີກໍມີເດ້. ແມ່ນ. ເອົາໄດ້ບໍ່? ແທ້ບໍ່? ແທ້. ກໍມີໃນບ້ານເນາະ. ແມ່ນ. 14 ປີເພິ່ນກໍເອົາຜົວແລ້ວຕິ? ແມ່ນ. ອໍ ເປັນຫຍັງເພິ່ນຄືເອົາກັນແຕ່ນ້ອຍ? ມັນກໍບໍ່ຮູ້ຄືກັນ. ປະເພນີເພິ່ນບໍ່? ແນວ ແນວ ແນວເພິ່ນເນາະ. ແມ່ນ. ເພາະວ່າມັນກະຕ່າງຈາກຄົນໄທນະ. ແມ່ນ. ຄົນໄທນີ້ມັນຕ້ອງ ຖ້າສົມບູນແບບກໍຕ້ອງ 18 ປີ. ແມ່ນ. ຖ້າເຖົ້າ 20 ປີ ເຂົາເວົ້າເຖົ້າໄດ໋ມົ້ງ. ອັນນີ້ປຽບທຽບກັບຄົນໄທ. ຖ້າ 18 19 ບາງຄົນເຖົ້າເລີຍໄດ໋. ແມ່ນ ມັນປຽບທຽບ ຖືວ່າເຂົາບໍ່ເລືອກເນາະ. ປຽບທຽບກັບຄົນໄທ ແຕ່ຄົນມົ້ງນີ້ຫັ້ນ 14 15 ປີນີ້ຫັ້ນກຳລັງເນື້ອຫອມ ແມ່ນບໍ່? ແມ່ນ. ແຕ່ຖ້າ 18 ປີຂຶ້ນໄປນີ້ມັນເໝືອນແບບຄົນມີອາຍຸແລ້ວ. ແມ່ນ. ເໝືອນເຖົ້າ. ໜ້າກໍຊິແກ່. ແມ່ນ. ເພາະວ່າຈາກທີ່ເອື້ອຍເຫັນມານີ້ 20 ປີນີ້ເພິ່ນລູກສອງລູກສາມແຫຼະ. ແມ່ນ. ສະແດງວ່າເພິ່ນກໍເອົາ ສ່ຳນ້ອງເນເນນີ້ພໍດີເອົາຜົວ. ແມ່ນ. ເນເນເດ ຊິເອົາຜົວຕອນໃດ? ຍັງບໍ່ມີຄົນ ທີ່ຮັກ ທີ່ມັກຢູ່ ແລ້ວກະຍັງຮຽງຢູ່. ແຕ່ຜູ້ໃດທີ່ມັກແລ້ວກະຈີບໄດ້ ລົມໄດ້. ຈີບໄດ້ລົມໄດ້. ຈີບໄດ້ ບອກໄວ້ ເນາະ. ແມ່ນ. ຊ່ວງເດືອນໃດທີ່ແບບເປີດຫາຄູ່ຈິງໆ? ຈິນຈຽງເດືອນໃດເນາະ? ຈິນເຈຍເດືອນໜຶ່ງ. ເດືອນໜຶ່ງ. ແມ່ນ. ເດືອນໜຶ່ງກໍເດືອນປີໃໝ່ເນາະ. ແມ່ນ. ປະມານວັນທີເທົ່າໃດ ເດືອນໃດ? ຢາກໃຫ້ຜູ້ບ່າວໄທມາຢູ່ບໍ່ງານຈິນຈຽງ? ມາເບິ່ງ ມາເບິ່ງນະຫຼາຍໆ. ມາໄດ້ເດີ ມາລະຊິພາໄປຫຼິ້ນບຸນຈິນຈຽງຢູ່ຫຼັກ 20. ແມ່ນ. ຜູ້ ສາວຫຼາຍບໍ່? ຫຼາຍ. ຫຼາຍ. ແມ່ນ. ເດືອນທັນວາເດ້ເນາະ ເດືອນມົກກະລາບໍ່? ທັນວາໄປຫາມົກກະລາ ສິ້ນປີກັບ 29 25 29 ນີ້ແຫຼະ. ແມ່ນ. ອ້າຍຈື່ປີກາຍນີ້ອ້າຍມາຢູ່ ແມ່ນບໍ່ນີ້? ແມ່ນ. ອັນເນນີ້ ນີ້ນະ ເນນີ້ ຫຼື ເນນີ້? ເນ ເນ ນີ້ ກໍໄດ້ ສອງອັນນີ້. ເນນີ້ນີ້ ໄປໄຮ່ໄປສວນນີ້ ນ້ອງໄປເຮັດຫຍັງ? ໄປຄັນຫຍ້າ ແລ້ວກະໄປເຮັດສວນ. ເຮັດສວນ. ໄປກັບໃຜເຮັດສວນນະ? ໄປກັບຄອບຄົວ. ຄອບຄົວ. ແມ່ນ. ແມ່ນ. ໄປປູກມັນເນາະ ລອບກ່ອນນະເນາະ. ແມ່ນ. ນ້ອງໄປປູກມັນ. ແມ່ນ. ເມື່ອວານນີ້ກໍໄປຄາຫຍ້າ. ແມ່ນ. ມື້ນີ້ບໍ່ໄດ້ໄປບໍ? ມື້ນີ້ພັກ. ພັກ. ແມ່ນ. ບໍ່ໄດ້ໄປຕະຫຼອດເນາະ. ໄກຢູ່ບໍ່ສວນນະ? ໄກ. ພໍ່ແມ່ບໍ່ໄດ້ໄປນອນນາບໍ? ບໍ່. ບໍ່ຢ້ານອັນໝາກສາລີເຫ່ຍບໍ? ບໍ່. ເຂົາບໍ່ລັກຂອງກັນບໍ? ແມ່ນ. ໝາກສາລີນີ້ປູກຫຼາຍແທ້ບໍ? ປູກຫຼາຍ. ເຮົາເອົາມາຂາຍບໍ? ເອົາ. ເອົາມາຂາຍ. ເຂົາກໍປູກ ໂອ້ ດຸອີ່ຫຼີເນາະ. ແມ່ນ. ປູກຄູ່ຢ່າງ. ແມ່ນ. ວ່າແຕ່ມີດິນເນາະ. ແມ່ນ. ໄປເຮັດສວນບໍ່ຢ້ານດຳບໍ? ຢ້ານ. ຢ້ານແຕ່ເປັນອາຊີບ. ເປັນອາຊີບ. ແມ່ນ. ຖ້າບໍ່ເຮັດກໍບໍ່ມີກິນ. ແມ່ນ. ເຄີຍເມື່ອຍຢູ່ບໍ? ເມື່ອຍ. ນີ້ແຫຼະເນາະທີ່ຢາກໄດ້ແຟນມາເຮັດຊ່ອຍເນາະ. ແມ່ນ. ຖ້າໄດ້ກໍດີ. ແມ່ນ. ອ້າຍບໍ່ມີ ນ້ອງກໍບໍ່ມີ. ອ້າຍມີຜູ້ດຽວລະ ເອື້ອຍກໍມີຜູ້ດຽວ. ເພິ່ນໄປໃສດຽວນີ້ນະ? ເອື້ອຍເອົາຜົວ ແລ້ວກໍອ້າຍລະໄປເຮັດວຽກ. ເອື້ອຍເອົາຜົວຕອນຈັກປີ? ຕອນ 17 ປີ. 17 ປີ. ແມ່ນ. ເອົາຄົນມົ້ງນຳກັນ. ແມ່ນ. ເນາະ. ໄດ້ຄົນໄທລອງເບິ່ງເນາະ. ແມ່ນ. ຖ້າໂຊກດີໄດ້ຄົນໄທກໍດີໃຈນຳ. ແມ່ນ. ຫຼືວ່າໄດ້ທາງອາເມລິກາ. ຖ້າຜູ້ບ່າວເມືອງນອກນີ້ເດ ມັກຢູ່ບໍ່? ເມືອງນອກ ທາງອາເມລິກາ ຢູໂຣບ. ມັກຢູ່. ເອົາເຈົ້າໄປຢູ່ເມືອງນອກນຳນີ້ ເອົາໄປຢູ່ອາເມລິກາ. ຖ້າສົມມຸດວ່າ ອັນມີຄົນມັກແລ້ວລົມຖືກໃຈນີ້ ແຕ່ເພິ່ນໄປເຮັດງານຢູ່ເມືອງນອກນີ້ ນ້ອງຢາກໄປຢູ່ນຳເຂົາຢູ່ບໍ່? ຢາກ. ມັນຕ້ອງໄປຢູ່ນຳຜົວເດ້ ນ້ອງນະ. ໄປຢູ່ໄດ້ເນາະ. ແມ່ນ. ໄປຢູ່ນຳຜົວໄດ້ ແມ່ຍິງນະ. ຜູ້ຊາຍລະເອົາເມຍມາຢູ່ນຳ. ເລື່ອງເຮັດວຽກນີ້ເຮັດເປັນໝົດ. ແມ່ນ. ວຽກເຮືອນກໍເປັນໝົດ. ແມ່ນ. ເນາະ ບໍ່ຕ້ອງບອກ ເກັ່ງອີ່ຫຼີ ຄົນມົ້ງຫະ. ຖ້າແຕ່ງງານຢາກໄດ້ລູກຈັກຄົນ? ບ່າວເດດຖາມວ່າ ຖ້າແຕ່ງງານແລ້ວຢາກໄດ້ລູກຈັກຄົນ? ສອງຄົນກໍພໍ. ສອງຄົນກໍພໍ. ແມ່ນ. ແມ່ຍິງກັບຜູ້ຊາຍບໍ? ແມ່ນ. ການແຕ່ງງານນີ້ຫະ ຄົນນ້ອຍເຂົາເອົາກັນເນາະ. ແມ່ນ. ແບບ 14 15 ປີນີ້ບໍ່ໄດ້ຜິດເດ້ເນາະ. ແມ່ນ. ຄົນມົ້ງນະນີ້. ແມ່ນ. ສະເພາະຄົນມົ້ງ. ແມ່ນ. ເພິ່ນກໍເອົາກັນທົ່ວໄປຢູ່ເນາະ. ແມ່ນ. ຄົນມົ້ງນີ້ເຂົາເອົາກັນນີ້ເນາະ ຈາກທີ່ນ້ອງເຫັນມານີ້ ແມ່ຍິງນີ້ໄປຢູ່ເຮືອນຜົວບໍ? ແມ່ນ ໄປຢູ່ນຳ. ໄປຢູ່ນຳ. ແມ່ນ. ຄືແບບແຕ່ງແລ້ວໄປຢູ່ນຳຜົວເລີຍ? ແມ່ນ. ໃຫ້ຜົວລ້ຽງເອົາ? ແມ່ນ. ອໍ ຄືບໍ່ໃຫ້ຫຼົບມາເຮືອນເຈົ້າຂອງບໍ ຫຼືແນວໃດ? ແມ່ນ. ນີ້ແຫຼະ. ໄປຢູ່ນຳຜົວ. ບໍ່ໃຫ້ຫຼົບໄດ໋ ຖ້າມາກໍບໍ່ໄດ້ໄດ໋ ເຂົາຊິເຮັດເຮືອນໃຫ້ທາງໜ້າ ຖ້າມານະ. ແມ່ນ. ບໍ? ແມ່ນ. ບໍ່ໃຫ້ເຂົ້າໃນເຮືອນ? ບໍ່ໃຫ້ເຂົ້າ. ຖ້າໄປລະ ໄປແລ້ວໄປເລີຍ. ຖ້າສົມມຸດວ່າລູກສາວນີ້ເນາະ ອອກຈາກເຮືອນແລ້ວນີ້ນະ. ແມ່ນ. ໃຫ້ໄປຢູ່ເຮືອນຜົວ. ແມ່ນ. ໄປສ້າງຄອບຄົວທາງພຸ້ນ. ມາບໍ່ໄດ້. ແມ່ນ. ຖ້າສົມມຸດວ່າ ຜິດຜົວ ຜິດກັນກັບຜົວເນາະ ຊິຫຼົບມາເຮືອນນີ້ໄດ້ຢູ່ບໍ? ໄດ້ຢູ່. ໄດ້ຢູ່. ເຂົາໃຫ້ປຸກເຮືອນທາງໜ້າໄດ້ແຕ່ເກົ່າ. ຄືວ່າ ເຮືອນນ້ອຍໆ ຄືວ່າເຫັນວ່າບໍ່ໃຫ້ເອົາເຂົ້າໃນເຮືອນ ຢູ່ຂ້າງນອກໄດ້ຢູ່ ແຕ່ບໍ່ໃຫ້ເອົາເຂົ້າໃນເຮືອນ. ໂດຍ. ແຕ່ວ່າອັນ ຄົນມົ້ງນີ້ເນາະ ເຮືອນເພິ່ນນີ້ຊິຢູ່ຫຼາຍຄົນ. ແມ່ນ. ອ້າຍນ້ອງຊັ້ນກໍເຕັມໝົດຢູ່ໃນເຮືອນນະເນາະ. ແມ່ນ. ຢູ່ນຳກັນ ແຈໃຜແຈມັນ. ແມ່ນ. ເປັນຄອບຄົວໃຫຍ່. ແມ່ນ. ແບບເວລາກິນເຂົ້າເດ້ ກໍກິນລວມກັນໝົດເລີຍ. ແລ້ວແຕ່ກິນ. ແມ່ນ. ຫຼືວ່າແບ່ງເວລາກັນກິນ? ກິນລວມໝົດເລີຍ. ລວມໝົດເລີຍ. ແມ່ນ. ຫຼືວ່າປ່ຽນເວລາກັນກິນ? ກິນລວມ. ໃຜຫິວແລ້ວກິນ ໃຜຫິວແລ້ວກິນ ຄົນລະແບບ. ປ່ຽນມຸມກັບພີ່ນ້ອງ ແດດໄລ່ ແດດໄລ່ຄົນງາມ. ຄິດວ່າຊິຄ່ຳແລ້ວ ທີ່ຈິງຍັງບໍ່ຄ່ຳນະຄັບຜົມ. ຕອນນີ້ເປັນເວລາປະມານ 16 ນາລິການະຄັບ. ແດດຈັ່ງປ່າງເນາະ. ແມ່ນ. ເອົາ ເຮົາຊິມາຖາມຕໍ່ເລື່ອງລາວຂອງນ້ອງເນນີ້ນະຄັບຜົມ. ສາວລາວສູງຜູ້ໜ້າຮັກ. ເອົາ ໜ້າຮັກຫຼືໜ້າຮັກ? ໜ້າຮັບ. ໜ້າຮັບ ໜ້າຮັບ. ເພິ່ນເວົ້າຜິດເວົ້າຖືກເດີພີ່ນ້ອງເດີ ຂໍອະໄພນະຄັບຜົມ. ເພິ່ນເປັນລາວສູງນະຄັບຜົມ. ສ່ວນມາກໃຊ້ພາສາລາວບໍ? ແມ່ນ ມັກໃຊ້ຢູ່. ໃຊ້ຢູ່. ແມ່ນ. ອັນ ໄປຮຽນໃນໂຮງຮຽນນະ ພາສາໄທນະ ນ້ອງຄືເກັ່ງແທ້. ເຂົາພິມແຊັດຫາກັນ ຄືຕອບໄວແທ້. ເພາະມັນບໍ່ໄດ້ຮຽນ ແຕ່ວ່າມັນມັກເບິ່ງ ມັກເບິ່ງ ໂທລະທັດ. ແມ່ນ ແລ້ວກໍມັກເບິ່ງໜັງໄທ. ມັກເບິ່ງໜັງໄທ. ແມ່ນ. ນ້ອງກໍເລີຍຮຽນຮູ້ເອົາ. ເອີຍ ວ່າຕຸເກັ່ງເດ້ ເພາະວ່າເວລາອັນແຊັດມາຫານ້ອງນີ້ ພາສາໄທນີ້ນ້ອງແບບຖືກຕ້ອງເປະເລີຍ. ມັນສະກົດໃຫ້ນຳໃດ໋. ບໍ? ຄືເກັ່ງແທ້. ມັນກໍມີອັນສະກົດໃຫ້ນຳເນາະ. ບໍ່ໄດ້ຮຽນ ແຕ່ ຈື່ເອົາ. ຈື່ເອົາ ແມ່ນ. ເພາະວ່າຮູ້ສຶກ ເພາະວ່າເບິ່ງນຳຕະຫຼອດ ແລ້ວກໍຈື່ໄດ້. ແມ່ນ. ມັກໜັງຊ່ອງໃດ? ຫຼາຍຊ່ອງຢູ່. ໜັງໄທເນາະ. ແມ່ນ. ໃນເຟສບຸກເນາະ. ເກັ່ງເນາະ. ແຕ່ເຮົາຍັງເວົ້າພາສາມົ້ງບໍ່ເປັນເລີຍ. ພິມກໍບໍ່ເປັນ. ພິມຍັງຈັກໂຕຫຍັງ ຈັກໂຕຫຍັງ. ເຈົ້າພິມພາສາມົ້ງເປັນບໍ່? ພາສາມົ້ງເປັນບໍ່? ເປັນ. ກໍພາສາລາວເນາະ. ບໍ່ ຄົນລະອັນໃດ໋. ບໍ່ ມົ້ງພາສາ ມັນເປັນພາສາອັງກິດໃດ໋. ມົ້ງເປັນພາສາອັງກິດບໍ່? ແມ່ນ. ໂອ້ ມັນເປັນຕັນຊື່ເຟສ. ໂອ້ ເປັນພາສາອັງກິດເນາະ. ແມ່ນ. ສະແດງວ່າມົ້ງນີ້ຕ້ອງເກັ່ງພາສາອັງກິດແລ້ວຊະ. ເວົ້າໄດ້ບໍ່ ພາສາອັງກິດ? ຂຽນໄດ້ ຫາກເວົ້າບໍ່ໄດ້. ບາງຄົນກໍໄດ້ຢູ່. ເດດ ພາສາມົ້ງຂຽນແນວໃດ? ເດດ ພາສາອັງກິດນະ. ເອົ້າ ໂຕຫຍັງແດ່? ເອົ້າ ເດດ ເດດ. ອ້າວ ອັນນີ້ບໍ່ໄດ້. ບໍ່ໄດ້. ແມ່ນ. ໂຕ D. ແຕ່ວ່າພາສາໄທນີ້ເກັ່ງ. ໂຕ E ໂຕ C ໂຕ H. ແຊັດພາສາໄທນີ້ເພິ່ນຮູ້ເລື່ອງເລີຍພີ່ນ້ອງເອີຍ. ເວົ້າໄທເດ ເວົ້າເປັນບໍ່? ພູດໄທເປັນໄໝ? ເປັນ. ເອົາ ລອງເວົ້າເບິ່ງດູ. ເປັນ. ฉัນรักคุณ. ฉัນรัກຄຸນ. ໜ້າ SC. ໜ້າ SC. ໝູ່ຫົວ. ເປັນກຳລັງໃຈໃຫ້ฉัນດ້ວຍນະ. ເປັນກຳລັງໃຈໃຫ້ฉัນດ້ວຍນະ. ທີ່ຮັກ. ທີ່ຮັກ. FC. FC. ເປັນຢູ່ຊະ ສະແດງວ່າທີ່ຢາກໄດ້ອັນຜູ້ບ່າວໄທ ໜຸ່ມໄທນີ້ ສະແດງວ່າມັນເປັນພາສາໃກ້ຄຽງກັນບໍ? ແມ່ນ. ນ້ອງກໍສື່ສານໄດ້ເນາະ. ແມ່ນ. ຖ້າເກີດສົມມຸດວ່າໄດ້ຜູ້ບ່າວຈີນໄດ້ຊະ ເວົ້າເປັນຢູ່ບໍ? ພາສາຈີນ ບໍ່ເປັນ. ມັກຢູ່ບໍ່ຄົນຈີນ? ເອີ ມັກຢູ່ບໍ່ຄົນຈີນ? ເອົາແນ່ໆ ບໍ່ຄ່ອຍມັກ. ບໍ່ມັກ. ແມ່ນ. ເປັນຫຍັງ? ຄົນຈີນຫຼໍ່ເດ້. ຄຸຍບໍ່ຮູ້ເລື່ອງ. ບໍ່ຮູ້ເລື່ອງ. ສື່ສານລະດັບແລກ. ແມ່ນ. ຄົນຈີນຫຼໍ່ໄດ໋ ແຕ່ຢາກອ້ວນໆເດ້ ບາງຄົນນະ. ມັນບໍ່ຮູ້ພາສາລະຄົບກັນຍາກ. ແມ່ນ. ແຕ່ຄົນໃນບ້ານນ້ອງນີ້ມີຄົນເອົາຄົນຈີນຢູ່ບໍ່? ມີ. ມີ. ໂອ້. ນ້ອງລະຊິເປັນຄົນລາວຄົນແລກຊິເອົາຜົວໄທນີ້. ເອົາລອງເບິ່ງດູ ສາມຄົນຄ່ອຍຊິໄດ້. ມັກແຮງບໍ່ຄົນໄທນີ້? ມັກແຮງ. ຢາກໄປຢູ່ໄທຫຼືຢູ່ລາວ ຖ້າໄດ້ກັນ? ຢາກໄປຢູ່ໄທ. ໂອ້ ຢາກໄປຢູ່ໄທ. ແມ່ນ. ຜົວຢູ່ໃສກໍຢູ່ຫັ້ນ. ໂອ້ ຜູ້ໃດຊິເປັນຄົນໂຊກດີເດ້ເນາະ ເອົານ້ອງເນເນ່ໄປຢູ່ນຳນີ້. ເລື່ອງເຮັດສວນນີ້ຫັ້ນບໍ່ກ້ຽງແມ່ນບໍ່? ແມ່ນ. ຕາກແດດໄດ້? ແມ່ນ. ໜຶ້ງເຂົ້າກໍເປັນ? ເປັນ. ໂອ້ ມັນກໍພໍເອົາຜົວໄດ້ແລ້ວ. ໂອ້ຍ ເອົາໄປບໍ່ໃຫ້ຕາກແດດ. ຜູ້ລາງຄົນນະ ຍັງບໍ່ເປັນໃດ໋ ປຽບທຽບໃສ່ຄົນໄທບາງຄົນ 12 13 14 ປີ ຍັງເຮັດຫຍັງບໍ່ເປັນ ກໍຄືແບບເພິ່ນຮຽນເດ້ສາ ແບບພໍ່ແມ່ສົ່ງເສີມໃຫ້ຮຽນ ແບບຍັງເຮັດວຽກບໍ່ເປັນຫັ້ນນະ. ແຕ່ຄົນລາວກັບຄົນມົ້ງນີ້ ໂອ້ຍ ນ້ອຍໆໜຶ່ງຫະ ເຮັດສວນຕາກແດດກັບແມ່ ເອົານ້ອງນີ້ທີໜຶ່ງເລີຍ ຄືແບບແມ່ເຮັດສວນຢູ່ນີ້ ເອົານ້ອງນີ້ນະ ນ້ອງນ້ອຍໆນີ້ ແບບເດັກນ້ອຍກັບເດັກນ້ອຍເອົາກັນຫັ້ນນະ. ແມ່ນ. ເອົາເປັນ ເອົາກຸ້ມ. ແມ່ນ. ເຫັນເຂົາເອົາຢູ່ໃນຕາມບ້ານນະ. ເຫັນເຂົາເອົານ້ອງແບບເຈາະນ້ອງໃສ່ຫຼັງຫັ້ນນະ. ແບບ ແມ່ນ. ແບບຄົນ 10 ປີ ເອົາຄົນປີ 2 ປີ. ເອີ ແບບອາຍຸ 7-8 ປີຈັ່ງຊີ້ ເອົາເດັກນ້ອຍຫວ່າງ 2 ປີນີ້ເນາະ ເອົານ້ອງຫັ້ນນະ. ເອົາຮູ້ວຽກ. ຮູ້ວຽກ ແບບແມ່ກໍໄປສວນຈັ່ງຊີ້ ລາງເທື່ອກໍປະ ແມ່ນ ປະລູກປະເຕົ້າຢູ່ໄວ້ຢູ່ເຮືອນແນວນີ້ນະ. ແມ່ນ. ເຮັດໄດ້. ເຂົາກໍລ້ຽງກັນໄດ້. ໂອ້ ດຸ ຮູ້ຈັກຄວາມ. ເສັງມື້ໃດນີ້ ເສັງມື້ໃດ? ມື້ໃດເສັງ? ມື້ວັນພຸດ ວັນທີ 11. ວັນພຸດທີ 11. 11. ແມ່ນ. ເສັງນີ້ຄືວ່າຈົບຊັ້ນ? ບໍ່ແມ່ນ. ແມ່ນ. ສອບ. ສອບ. ແມ່ນ. ສອບເລື່ອນຊັ້ນ. ຮຽນເກັ່ງພາສາໃດ ວິຊາໃດເກັ່ງທີ່ສຸດ? ໄດ້ເກດດີທີ່ສຸດ? ພາສາລາວ ແລ້ວກໍວັນນະຄະດີ. ວັນນະຄະດີ. ແຕ່ງກອນເປັນບໍ່? ເປັນ. ເອົາລອງຈັກຄຳດູ. ໂອ້ ເອົາຈັກປະໂຫຍກທີ່ຮຽນມາ. ແຕ່ງກອນ. ເອົາ ເວົ້າກອນເປັນຢູ່ບໍ່? ຄຳກອນທີ່ນ້ອງຮຽນມານະ ເວົ້າມາດູ. ສາລະຄະດີແບບໃດ? ฉัນຮັກເທີ ເທີຮັກฉัນ ວັນນັ້ນເຈີກັນທີ່ພຸ່ມໄມ້. ເວົ້າດູ ແບບເປັນເນື້ອເລື່ອງຫັ້ນນະ ທີ່ນ້ອງເຄີຍຮຽນມານະ. ກອນພາສາລາວ. ເອົາວ່າທ່ອງໃຫ້ຟັງດູ ເປັນແນວໃດ? ນ້ອງຍັງບໍ່ເກັ່ງປານໃດ ນ້ອງເລີຍບໍ່ຢາກເປີດເຜີຍ. ໂອ້ ເອົາໃຫ້ເກັ່ງຊົວໆກ່ອນ. ແມ່ນ. ແຕ່ວ່າວິຊາອື່ນເດ້ ໄດ້ມາກໃດ? ໄດ້. ເພິ່ນລຽກມາກໄດ໋ພີ່ນ້ອງເອີຍ. ມາກ ບ້ານເຮົາຮ້ອງເກດເນາະ. ແມ່ນ. ເກດ 1 ເກດ 2 ເກດ 3 ເກດ 4. ອັນນີ້ເປັນມາກບໍ່? ມາກ 1. ແມ່ນ. ເອີ ມາກ 1 ມາກ 2 ຮອດມາກ 10. ແລ້ວຖ້າຮຽນເກັ່ງທີ່ສຸດກໍຄືຕ້ອງຢູ່ມາກ 10 ບໍ່? ແມ່ນ. ມາກ 1. ມາກ 1 ນີ້ທີ່ໂຫຼແມ່ນບໍ່? ແມ່ນ. ແມ່ນບໍ່? ແມ່ນ. ພາສາໄອ້ຄົນໄທພັດເລກ 1 ພັດໄດ້ທີ 1 ໄດ້ທີ 1 ທີ 2 ທີ 3 ທີ 4. ແຕ່ຄົນລາວທາງພີ້ນະ ເວລາເພິ່ນໄປຮຽນນະ ໄດ້ມາກ 10 ມັນສະແດງວ່າໄດ້ເກັ່ງ. ແມ່ນ. ມາກ 10 ມາກ 9 ມາກ 8 ນີ້ ເກັ່ງ ເກັ່ງສຸດ. ແມ່ນບໍ່ລະ? ເອີ ເວົ້າຜິດຢູ່ບໍ່? ບໍ່ຜິດ. ແມ່ນ. ນ້ອງວິຊາອັງກິດນ້ອງໄດ້ມາກໃດ? ນ້ອງໄດ້ມາກ 5 ກັບມາກ 6. ມາກ 5 ກັບມາກ 6. ແມ່ນ. ໂອ້ ປານກາງ. ແມ່ນ. ພາສາລາວ? ພາສາລາວ ມາກ 8 ກັບມາກ 7. ມາກ 8 ກັບມາກ 7. ແມ່ນ. ວັນນະຄະດີເດ້ ໄດ້ມາກໃດ? ມາກ 9. ມາກ 9 ຖືວ່າເກັ່ງ. ແລ້ວກະພາສາຫຍັງອີກ? ມີວິຊາຫຍັງແດ່? ສັງຄົມ. ວິຊາມົ້ງມີບໍ່? ວິຊາມົ້ງມີ. ໂອ້ ມີເນາະ. ໄດ້ມາກໃດວິຊາມົ້ງ? ເຕັມ. ໄດ້ມາກ 5. ມາກ 5. ເປັນຫຍັງມັນຍາກບໍ່? ເອີ ຮຽນຍາກບໍ່? ມັນ ຂຽນຍາກ. ແມ່ນ. ມັນຈື່ສະຫຼະຜິດເນາະ. ແມ່ນ. ບໍ່? ເອົ້າ ມັນພາສາອື່ນເດ້. ເຂົາຈື່ມາໃສ່ກັນ. ອັນພາສາລາວນີ້ ເຂົາຮຽນກ່ຽວກັບຫຍັງພາສາລາວ? ພາສາບໍ? ຕົວໜັງສື? ແມ່ນ. ໂອ້ ໂອ້ ມີວິຊາໃດໄດ້ໝາກ 10 ຢູ່ບໍ? ມີ. ວິຊາຫຍັງ? ວິຊາຄວາມລັກ. ວິຊາຫຍັງ? ບາງເທື່ອກໍແມ່ນວັນນະ ວັນນະກໍໄດ້ ວັນນະຄະດີກໍໄດ້. ວັນນະຄະດີ. ແມ່ນ. ວັນນະຄະດີ ໂອ້ ສາລະຄະດີ. ວັນນະຄະດີ ມັນກ່ຽວກັບຫຍັງວັນນະຄະດີນີ້? ເລື່ອງລາວ. ເປັນເລື່ອງລາວ ສາລະຄະດີແບບນີ້ບໍ? ແບບຖ່າຍໜັງແບບນີ້ບໍ? ນິຍາຍ. ນິຍາຍ. ນິຍາຍຫຍັງດັງໆໃນຢູ່ລາວນີ້? ເອົ້າ ດັງໆ ຮຽນມານີ້ ນິຍາຍຫຍັງ? ໃນເຮືອນນ້ອງນີ້ຫັ້ນ ມີລົດຈັກຄັນ? ມີສອງຄັນ ອັນໜຶ່ງກໍເປັນລົດຈັກ ອັນໜຶ່ງກໍເປັນລົດໄຖ. ລົດຈັກ ລົດໄຖ. ແມ່ນ. ອໍ ລົດຈັກ ລົດຈັກໃໝ່ຫຼືເກົ່າ? ເກົ່າ. ອໍ ເອົາໄວ້ໄປໂຮງຮຽນບໍ? ບໍ່ ຍ່າງໄປ. ຍ່າງໄປໂຮງຮຽນຫະ? ແມ່ນ. ອໍ ເຮືອນຈົນຫຼືລວຍ? ເຮືອນນ້ອງນີ້ເດ? ຫຼືທຳມະດາ? ທຳມະດາ. ທຳມະດາ. ແມ່ນ. ເອົາເງິນໄປໂຮງຮຽນມື້ເທົ່າໃດ? ບໍ່ໄດ້ເອົາໄປ. ເອົ້າ ຄືບໍ່ໄດ້ເອົາໄປຊະ? ກິນເຂົ້າເຮືອນ. ກິນເຂົ້າຢູ່ເຮືອນ. ບໍ່ໄດ້ໃຊ້ເງິນເລີຍແຫຼະ. ປະຢັດເນາະ. ແມ່ນ. ເປັນຕາໄປເຮັດເມຍເດີ ປະຢັດ. ບໍ່ໄດ້ເອົາໄປເນາະ. ໂອເຄ. ແມ່ນ. ຂໍຖາມແດ່ ຊຸດນ້ອງເນເນ່ນີ້ ລາຄານີ້ປະມານເທົ່າໃດໝົດນີ້ນີ້? ຊຸດນີ້ລາຄາ ປະມານເທົ່າໃດ? ປະມານ 2 ລ້ານປາຍ. 2 ລ້ານປາຍ ກະ ແມ່ນ ເປັນເງິນຢູ່ທີ່ 3,000 4,000 3,000 ກວ່າບາດ. ໂອ້ ຄືແພງຢູ່ເດ້. ແພງເນາະ. ແມ່ນ. ມີໝົດທຸກຢ່າງບໍ? ແຕ່ຊຸດລາວນີ້ແບບຖັກດ້ວຍມື. ແມ່ນ. ແມ່ນບໍ່ເນເນ່? ແມ່ນ. ນ້ອງຖັກເປັນບໍ່? ເປັນ ເພາະມັນເປັນຊຸດປະຈຳເຜົ່າຂອງເຜົ່າມົ້ງ ແລ້ວກະໄດ້ເຮັດນຸ່ງທຸກປີ. ໂອ້ ເຮັດນຸ່ງທຸກປີ. ແມ່ນ. ນ້ອງນຸ່ງຊຸດໃໝ່ຕະຫຼອດບໍ? ແມ່ນ. ໂອ້ ແລ້ວຊຸດເກົ່າເປັນຫຍັງຄືນຸ່ງບໍ່ໄດ້? ນຸ່ງໄດ້ຢູ່ ແຕ່ວ່າຢາກນຸ່ງຊຸດໃໝ່ ຢາກໃຫ້ເປັນລາຍໃໝ່ ແລ້ວກະປີໃໝ່ ແລ້ວກະເຮັດລາຍໃໝ່ນຸ່ງ. ໂອ້ ແມ່ນ ຫຍິບເອົາແມ່ນບໍ່? ແມ່ນ. ນ້ອງຫຍິບເປັນບໍ່? ເປັນ. ໃຊ້ເວລາດົນ ໃຊ້ເວລາດົນປານໃດ? ນານປານໃດ? ປະມານ 4 ມື້ 5 ມື້ກໍໄດ້ຊຸດໜຶ່ງ. ຊຸດໜຶ່ງ. ແມ່ນ. ຄືໂຕໃດ? ໃສ່ຫຍັງແດ່ທີ່ສີ ຢ່າງເຊັ່ນເດີ ຄືລາຍນີ້ນີ້ ລາຍອັນນີ້ນີ້ ເພິ່ນເອົາມາ ເພິ່ນຫຍິບເນາະ ແລ້ວມາຫຍິບຕໍ່ກັນແນວນີ້ນະ ສາມຮູບນີ້ມາຫຍິບຕໍ່ກັນ. ອັນນີ້ນະເພິ່ນເຮັດແມ່ນບໍ່ນີ້? ແມ່ນ. ເພິ່ນຖັກ ອັນນີ້ເພິ່ນກໍຫຍິບໃສ່ນີ້ ເຂົາຮຽກວ່າຫຍັງອັນນີ້ທາງໜ້າ? ພັບແລ້ວກໍຫຍິບໃສ່. ຖາມເພິ່ນແດ່ ເຂົາຮ້ອງລາຍຫຍັງອັນນີ້ນະ? ອັນນີ້ລະ ເປັນ ແຜ່ນຫຍັງອັນນີ້? ເປັນອັນແຜ່ນບັງຂ້າງໜ້າເດ້ພີ່ນ້ອງເອີຍ. ເປັນລາຍມາຂ້າງໜ້າແບບນີ້ ເຂົາຮ້ອງອີ່ຫຍັງ? ອັນໝົດແຜ່ນນີ້ເຂົາເອີ້ນຫຍັງ? ໝົດແຜ່ນນີ້ ຄຳວ່າເວົ້າພາສາມົ້ງແລ້ວກະ ໄດເຊ. ໄດເຊ. ແມ່ນ. ເສື້ອເດ ພາສາມົ້ງເສື້ອ ເສື້ອເດ? ລູຊໍ. ລູຊໍ. ກະໂປງເດ? ແມ່ນ. ກະໂປງນີ້ເຮົາຊື້ເອົາບໍ່ ຫຼືວ່າ ໄດເຕຍ ຊື້ເອົາ. ແມ່ນ. ແຕ່ວ່າເສື້ອນີ້ຫັ້ນ ນີ້ຈະເປັນພວກອັນນີ້ເນາະ ທີ່ຫຍິບເນາະ. ແມ່ນ. ນີ້ ແລ້ວກໍມາຫຍິບຕິດກັນ ນີ້ເປັນລາຍ. ແມ່ນ. ນີ້ສີນັ້ນສີນີ້ນີ້ນະ ເພິ່ນຊາວມົ້ງເພິ່ນເຮັດເອງເລີຍເດ້. ແມ່ນ. ງາມເນາະ ຫຼາຍສີ ບູ້ຍ ມີໝົດທຸກເຈັດສີ ກາຍຮອດເຈັດສີອີກ. ອັນດອກໄມ້ໃນຄໍປົກເສື້ອນີ້ກະເພິ່ນຫຍິບໃສ່ແມ່ນບໍ່? ແມ່ນ. ເປັນປະດັບເນາະ. ແມ່ນ. ມັກຕົກແຕ່ງເດ້ ສາວມົ້ງນະ ມັກປະດັບປະດາ. ສາດປຽກບໍ່ວະ? ນ້ອງເຮັດເປັນແມ່ນບໍ່? ແມ່ນ. ເຮັດເປັນ. ນ້ອງເນເນ່. ໂດຍ. ເຈົ້າໄປເຮັດວຽກເຮັດງານນີ້ ເຄີຍໄປຮັບຈ້າງບໍ່ນ້ອງຫຼ້າ? ເຄີຍ. ໂອ້ ໄປເຮັດຮັບຈ້າງອາຊີບໃດ? ປູກມັນ ແລ້ວກະຂຸດເຂົ້າ. ຂຸດເຂົ້າ ແລ້ວກະປູກສາລີ. ແມ່ນ. ປູກສາລີ. ເຂົາຈ່າຍເປັນມື້ ຫຼືວ່າຈ່າຍເໝົາ? ຈ່າຍເປັນມື້. ຈ່າຍເປັນມື້. ແມ່ນ. ມື້ລະເທົ່າໃດນ້ອງຫຼ້າ? ມື້ລະປະມານ 170,000 180,000. 170,000 180,000. ແມ່ນ. 100,000 ກໍ 150 ບາດເນາະ. ແມ່ນ. ອີກ 80 ພັນກໍປະມານ 120. ແມ່ນ. 220 ແມ່ນບໍ່ນ້ອງຝົນ? 250 ປະມານນັ້ນ ແມ່ນບໍ່? ແມ່ນ. 250 ບາດ ກໍໄດ້ຫຼາຍຢູ່ເດ້ເນາະ. ຖືວ່າແພງຢູ່ເນາະ. ແມ່ນ. ໄດ້ຫຼາຍຢູ່ 170,000 180,000. ເຮັດງານຈັກໂມງຮອດຈັກໂມງ? 7 ໂມງເຊົ້າຮອດ 5 ໂມງແລງ. 5 ໂມງແລງ. ເຂົາລ້ຽງອາຫານຢູ່ບໍ່? ລ້ຽງ. ລ້ຽງເຂົ້າ. ແມ່ນ. ມີພັກທ່ຽງຢູ່ບໍ່? ມີ. ຈັກໂມງຮອດຈັກໂມງ? ຂຶ້ນມາກິນເຂົ້າທ່ຽງ? ປະມານ 11 ໂມງຫາ 12 ໂມງ. ໂອ້ ເຈົ້າບໍ່ເມື່ອຍບໍ່? ເມື່ອຍ. ຢາກໄດ້ຄົນນວດໃຫ້ຢູ່ບໍ່? ນວດແຂ້ງນວດຂາ. ຢາກໄດ້. ມາເດີຜູ້ບ່າວເອີຍ ມານວດແຂ້ງນວດຂາໃຫ້ນ້ອງເນນີ້. ແມ່ນ ຖ້າສົມມຸດວ່ານ້ອງໄດ້ໄປຢູ່ສວນນະ ຢູ່ຄົນໄທມີສວນ. ແມ່ນ ຖ້າສົມມຸດວ່າຢາກໄປ ຢາກໄດ້ຜູ້ບ່າວໄທແມ່ນບໍ່? ສົມມຸດວ່າມີຄົນຕິດຕໍ່ມານີ້ ເປັນຜູ້ບ່າວຝັ່ງໄທມີສວນທຸລຽນ ສວນຫຍັງກະຢ່າ ສວນຜົນລະໄມ້ ສວນຜັກຜົນລະໄມ້ນີ້ ສວນຢາງ ຊິຢູ່ໄດ້ບໍ່ນຳເຂົາ? ຢູ່ໄດ້. ເກັບທຸລຽນກິນ ເກັບເງາະເນາະ. ເຮັດເປັນບໍ່? ເປັນ. ໂອ້ ກະເຮັດນຳຜົວລະເຈົ້າ. ເລກເດ້ ເປັນຢູ່ບໍ່? ບໍ່ເປັນກະຄ່ອຍຮຽນໄປ. ຕົວເລກນີ້ເນາະ. ແມ່ນ. ແມ່ນຫຍັງຕົວເລກ? ກໍຄືຄິດເລກນີ້ໄງ. ໂອ້ຍ ຄິດເລກແຮ່ງງ່າຍ ຢູ່ອັນລາວເຂົາເກັ່ງເລກເດີ ຄຳນວນນະເນາະ. ແບບບວກລົບຄູນຫານແບບ ໂອ້ຍ ເງິນກີບຈຳນວນຫຼາຍ ເຂົາແຮ່ງເກັ່ງກວ່າໄທອີກ ເນາະ. ຮຽນແລ້ວກໍໜ້າຊິເກັ່ງ. ແມ່ນ. ຢູ່ນີ້ໃຊ້ເງິນກີບ ຫຼືໃຊ້ເງິນຫຍັງ? ໃຊ້ເງິນກີບ. ເງິນບາດບໍ່ໄດ້ໃຊ້ບໍ? ໃຊ້ຢູ່. ດອນລາເດ? ໂດລາກໍມີຄົນໃຊ້ຢູ່. ໂອ້ ມີຄົນ ໂດລານີ້ມາຈາກໃສ? ມາຈາກທາງອາເມລິກາ. ຄົນຈີນ? ບໍ່ ຄົນມົ້ງນີ້ແຫຼະ ໄປທຳງານຜູ້ປະເທດທີສາມ. ສະໄໝສົງຄາມໂລກເພິ່ນສົ່ງໄປ. ຂໍຖາມແດ່ ຄົນມົ້ງໄປເມືອງນອກຫຼາຍເດ້. ແມ່ນ. FC ມົ້ງ ຜູ້ໃດເປັນ FC ມົ້ງແດ່ ຄອມເມັນມາເດີພີ່ນ້ອງເດີ ຢູ່ປະເທດໃດແດ່. ຖ້າຄົນມົ້ງໄປຢູ່ເມືອງນອກນີ້ມັກຢູ່ບໍ່? ມົ້ງໄປຢູ່ເມືອງນອກມັກບໍ່? ມັກເບິດແຫຼະເນາະ. ແມ່ນ. ມັກຢູ່ ແຕ່ຕ້ອງເບິ່ງໜ້າເບິ່ງຕາ ເບິ່ງບຸກຄະລິກກ່ອນເນາະ. ແມ່ນ. ແຕ່ເວົ້າເພິ່ນປະເທດອື່ນລະມັກ ລະເວົ້ານະ ຮັບໄດ້. ແມ່ນ. ແຕ່ກໍຕ້ອງມາເບິ່ງບຸກຄະລິກໜ້າຕາກ່ອນ. ແມ່ນ. ຄົບ 32 ເນາະ. ແມ່ນ. ຢ່າງນ້ອຍໆ ອັນດັບແລກ. ພໍ່ແມ່ຍັງຄົບຢູ່ບໍ່? ຄົບຢູ່. ພໍ່ແມ່ຄົບ ຢູ່ເຮືອນນຳກັນ. ແມ່ນ. ທຸກຄົນເລີຍ. ແມ່ນ. ນອນແຈໃຜແຈມັນ. ແມ່ນ. ພີ່ນ້ອງ ນີ້ແຫຼະເລື່ອງລາວຂອງເນນີ້ຜູ້ໜ້າຮັກນະຄັບຜົມ. ຕອນນີ້ຍັງຮ່ຳຍັງຮຽນຢູ່. ເພິ່ນກະຊ່ອຍວຽກຊ່ອຍການຊ່ອຍງານພໍ່ແມ່ນະຄັບພີ່ນ້ອງ ເປັນກຳລັງໃຈໃຫ້ເພິ່ນແດ່ເດີ. ເອົ້າ ສຸດທ້າຍນີ້ໃຫ້ນ້ອງເນນີ້ນະຄັບຜົມ ຝາກເຖິງ FC ນະຄັບຜົມ ທົ່ວໂລກເນາະ ບໍ່ໝາຍເຖິງປະເທດໃດໆນະຄັບຜົມ ໃຫ້ນ້ອງເນນີ້ຝາກຄວາມໄປເລີຍ ຂໍ້ຄວາມສຽງນີ້ເລີຍ ຝາກເລີຍ. ຝາກກົດໄລກົດແຊ ແລ້ວກັນກົດຕິດຕາມໃຫ້ແດ່ເດີ. ເປັນກຳລັງໃຈ ຝາກຮັກຝາກແພງເນາະ. ແມ່ນ. ມື້ນີ້ກໍຂໍກ່າວຄຳວ່າສຸກສະບາຍດີ ຂໍຈົບຄລິບພຽງແຄ່ນີ້ເດີພີ່ນ້ອງເດີ. ແມ່ນ. ສະບາຍດີ ສະຫວັດດີຄັບ. ສະບາຍດີ. ฮัลโหล สวัสดีครับ ผมชื่อบ่าวเดช นครพนม จะขอนำพาทุกท่านไปเที่ยวชม ประเพณีวิถีชีวิต เที่ยวเลาะไปวันๆ มีเธอ มีฉัน สบายใจ อะไรที่ทำ